ໂທລະສັບຢູ່ຫັ້ນເຂົາບໍ່ຢູ່. ສະບາຍດີພີ່ນ້ອງເອີຍ ຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ກິນເຂົ້າເນາະ ຖືວ່າຫຼັງຈາກທີ່ວ່າອ້າຍເຟືອງມັດແຂນແລ້ວເນາະ. ມັດແຂນແລ້ວ ກິນແລ້ວເນາະ ກິນແລ້ວເນາະ. ພໍ່ເຖົ້າເພິ່ນ ໂຕນີ້ແຫຼະຈະເອົາຫູມອງຫັ້ນນະ ແມ່ນບໍ່? ຈື່ບໍ່ໄດ້ ອອກລູກ ເຈັບເປັນ ແຕ່ຍັງບະໄກ່ໄດ້ຄາໄກ່ ໂອ້ ກິນເຂົ້າກິນນ້ຳເພິ່ນເນາະ. ໂອ້ຍ ສອຍນ້ອງຫາມີບຸນໄດ້ໃສ່ສາວລີ ເພາະເທາະ ຫຼາຍຄົນມານັ່ງຢູ່ຫຼິ້ນຢູ່ນີ້ນະ ວ່າປ້າສອງອ້າຍນ້ອງເຮົາມີບຸນໃສ່ສາວລີ. ສາທຸເນາະ. ແລ້ວເປັນຈັ່ງໃດແມ່ເຖົ້າເພັດ ຢາໃຫ້ລາວແລ້ວ? ໃຫ້ແລ້ວ. ໂອເຄ ແລ້ວແມ່ເຖົ້າມີໄດ້ກິນເຂົ້າແລ້ວ? ແມ່ ຢ່າ ເອົາມາກິນເຂົ້ານຳເດີ. ອີມຸກເດ້ ມຸກນອນ. ມັນກໍມາລອມສອງຄົນ ກິນເຫຼົ້າຫຼາຍແທ້ວ່າ. ເຮົາລາກເຫຼືອເລີຍ ເວົ້າເຫຼົ້າຫຼາຍ. ກິນເຂົ້າບໍ່? ບໍ່ ມັນກິນມັນຕິດທີ່ນີ້ນະ. ອ່ະ ພີ່ນ້ອງເອີຍ ກິນເຂົ້າກິນນ້ຳກັນເນາະ. ມາ ພີ່ນ້ອງເອີຍ ມາ ກຽມກິນເຂົ້າກິນນ້ຳກັນ. ໄປເບິ່ງ ເອົາແມ່ເຖົ້າມີມາເດ້. ມຸກນອນຢູ່ໃສ? ນອນນີ້ນະ. ໄປ ນ້ອງໄປເອີ້ນນະ ຜູ້ຍິງໄປເອີ້ນກັນ. ແລ້ວເອົາແມ່ເຖົ້າມີມາເດີ. ນີ້ລະພາກັນກິນຫຼາຍ ຄືວ່ານີ້ພີ່ນ້ອງເອີຍ ເຂົາກໍມາເທື່ອໜຶ່ງກໍຢາກມ່ວນຢາກຊື່ນເນາະ. ກິນນຳກັນເນາະລູກ. ແມ່ນ. ເຂົ້າມາຫຼິ້ນອີກຈັກໜ້ອຍ ໜ້ອຍເກີດ ເອົານັ່ງກໍຮອດ ບໍ່ໄດ້ໄວຊ້ຳ. 2 ໂມງ 1 ໂມງ. ເຮົາກໍເມົາຄືກັນ ຮັກກໍເມົາ ກິນເຫຼົ້າຫຼາຍ ເມົາບໍ່ໃຫ້ບໍ່. ໄປພີ່ນ້ອງເອີຍ ລູກ ໂດຍ ລູກເບົາກັບລູກເຖົ້າເອີ້ນມາກິນເຂົ້າກ່ອນ. ມາ ມາ ອອກມາກິນນຳກັນເນາະ. ໄປລ້າງ ແມ່ນບໍ່? ມາພໍ່ກິນເຂົ້າ ມາ ມາຕິເອີຍ ມາ ມາເຖົ້າ ມາກິນນຳກັນ. ໄປເປັນຄົມປາກ. ຂຶ້ນລົດ. ໂອ້ ເປັນໄຂ່ຍຸງຕິເວີຍ. ແມ່ນ ຄົມປາກ. ບໍ່ເບິ່ງ ຄັນສາວລີອັນກິນອີ່ມແລ້ວກໍສາວລີອຸ້ມເອົາລູກ. ລ້າງມືກ່ອນ ເອົາ. ລ້າງມື. ມາ ຂໍອະນຸຍາດບັດກຳເດີ ກິນກ່ອນເດີ. ມັນບໍ່ຫຼັບບໍ່ນອນມື້ຄືນຕາຫູ. ມາສະຕິກ ມາກິນໄປ. ກິນເຂົ້າ ມຸກ ກິນເຂົ້າ. ນີ້ໄປຫາເຂົາ. ແມ່ພໍ່ ກິນເຂົ້າລູກ. ມາແມ່ພໍ່. ເຂົາເຊາະຢູ່ຫັ້ນແລ້ວ. ລະ ກິນເຂົ້າມາແມ່. ນ້ອງຕ້ອງນັ່ງນີ້. ກິນໂລດ. ເອົາ ກິນແມ່ ກິນນຳກັນໜ້ອຍໜຶ່ງຫັ້ນນະ. ມາແມ່ພໍ່ ກິນກ່ອນກໍຢ່າມັນ ມາ ກິນເຂົ້າ ກິນໄກ່ ກິນໂລດ. ມັດແຂນແອນ້ອຍ. ອັນນີ້ແຫຼະຈະເອົາມອງຂຶ້ນຕົ້ນ. ໄດ້ແລ້ວເດ້ ໄດ້ຈອມຍຸດມາແລ້ວ. ມາແມ່. ມື້ຄືນບໍ່ໄດ້ຫຼັບ. ພໍ່ເຖົ້າ ຈອມຍຸດ ຈອມຍຸດ ຂຶ້ນມາແມ່. ຈອມຍຸດເຂົາ ບໍ່ແມ່ນຈອມຍຸດເຮົາ. ໄອ້ເຟືອງກິນລະ. ຂຶ້ນໄປ. ລົງຈະນັ່ງເລີຍເນາະ. ມາເສີມເນາະ ລູກບຸນນຳບໍ່ເບິ່ງ. ຂ້າຢາກເບິ່ງກິນເຂົ້າກ່ອນ ຂ້າຢາກລຳ ວ່າຈະໄປເອົາໂທນັ້ນເອງ. ບໍ່ເບິ່ງ. ບໍ່ມານັ່ງເທິງພໍ່ ນັ່ງເທິງ. ເອີຍ ແມ່ນ ນັ່ງເທິງ ນັ່ງເທິງນຳລູກນຳຫຼານແມ່. ບໍ່ເບິ່ງລູກແມ່. ມື້ຄືນນີ້ມັນຄືນທີໜຶ່ງເດ້ ໃນການທີ່ວ່າຄຳເດືອນເນາະ. ເຂົາບໍ່ເບິ່ງ ໂອ້ ເຂົາສັ່ງ ໂອ້ ເຂົາກໍຮູ້ ໂອ້ ເຂົາຊິເບິ່ງ ທີ່ນັ້ນນີ້ເຂົາບໍ່ເບິ່ງ ເຂົາບໍ່ເບິ່ງ ແຈ້ງຍັງເບິ່ງ ເຂົາບໍ່ຮັກກັນ. ມາລູກມາ ມານັ່ງແປະແມ່ນົກ ມາ ມານັ່ງນຳ ນຳຜູ້ຍິງ. ອ້າຍຍົກມາແບບ ກິນກັນ ມານັ່ງນີ້ ມາ ມານັ່ງ ມານັ່ງ ນັ່ງແຕ່ຂອງຜູ້ຍິງ ຂອງຜູ້ຊາຍກໍນັ່ງຜູ້ຊາຍມາເຮີ້ຍ. ມາແລ້ວ ໄອ້ເຟືອງມານັ່ງນຳຂ້ອຍໄປ. ບໍ່ມີຜູ້ຍິງກໍຢູ່ບໍ່ໄດ້ ບໍ່ມີຜູ້ຊາຍກໍຢູ່ບໍ່ໄດ້. ແມ່ນໆ ເດ້ ເດ້ ປິ່ນກົ້ນໃສ່ກ່ອງ ມາພໍ່ ຍົກເຂົ້າມານີ້ ເອີຍ ຢ່າມາທຸນາ ເພາະມັນບັງກ້ອງເດ້ ນີ້ ມານີ້ ໂອ້ ເນາະ ອີຫຼົງນີ້ເປັນວຽກເນາະ ກໍຊິກິນເຂົ້າໄດ້ເນາະ. ໄດ້ ຈະຫຍັບໄປຕົງກ້ອງໄດ້ບໍ່? ໄດ້ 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 ເທົ່ານີ້ໄດ້ເນາະ. ໄດ້ແລ້ວ ກິນເລີຍ ກິນເລີຍ ກິນເລີຍ. ຍັງບໍ່ໄດ້ເຂົ້າກ້ອງ. ກິນເລີຍ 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 ກິນເລີຍ. ຢາກໝໍເລີຍ. ກິນແລ້ວເນາະ ແມ່ມານມາອັນນັ້ນນະ. ເປັນໜຶ່ງ ສະຕິກມີມານຈັກເດືອນລະ? ໃຫ້ມັນເດືອນໜຶ່ງ ເຮົາໄປຝາກຢານ້ອງ ເດືອນໜຶ່ງບໍ່ປະມານ ໄປ ແມ່ນໝໍຢາຕິ? ເອີຍ ຄັນແມ່ນໝໍຢາຈິງເນາະ ຄັນແມ່ນໝໍຢາ ເອົາເປັນລູກເຮົາ ຕຶກເຮົາບໍ່ໄດ້ກິນ ຈັບມືເຮົາບໍ່ໄດ້ຈັບ ວ່າເຮົາມີຜົມຫງອກ. ຕອນເຂົາມາແຈ້ງນີ້ ໄອ້ເຟືອງບໍ່ຢູ່ຕິ? ຜູ້ໃດເປັນພໍ່ໄອ້ນ້ອຍ? ບໍ່ເຫັນ ບໍ່ເຫັນ. ທຳນຳລູກສາວແດ່ກັບລູກບ່າວແດ່ ທຳແດ່ ເພື່ອນຫັ້ນແຫຼະ. ບໍ່ ເກີດມາແລ້ວເຫັນແລ້ວເນາະ ຮູ້ແລ້ວເນາະ ນາຍຜູ້ນັ້ນເນາະ. ແມ່ນເນາະ. ເກີດມາສ່ຳຄືໄອ້ນຳຊະ ອ້າວ ອໍ ດີ. ເອີ ແມ່ນແນວເດີວ່າ ໄດ້ສອງຜົວສອງເມຍເລີຍ. ຄັນເອື້ອຍນົກເອົາ ເອົາບໍ່? ຢອກຫົວມ່ວນກັນພີ່ນ້ອງພຸ້ນນະ ສະຫຼົກແທ້ຕິ. ມາແລ້ວມວຍບັດ ມາມັນລາກກັນເດ້. ແຕ່ວ່າໂອ້ຍແຍງ ໂອ້ຍແຍງ ຕາລະຄົນ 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 ຕາລະຄົນນະ. ແຍງຕາລະຄົນ ຄັນກູເມືອ ຄົນກູເມືອບັນຊີຄືຄູ່ອີກ ເມືອ ແຍງຢູ່ ແຍງຢູ່ ຍັງໄກສະມຸຕິ. ໂອ້ຍ ບໍ່ເປັນໄລ. ແຮມນົກ ຍັງຢູ່ ຍັງໄກລະມຸຕິຊະ. ຄັນແມ່ນເຮົາດີແທ້ ໄດ້ເສື້ອ ຄັນແມ່ນເຮົາໄດ້ເສື້ອ ເຮົາບໍ່ມີ ໂຕເຕັມຟ້າແລ້ວຄັນຂອງເຮົາ. ບາງຄົນກໍ ບາງຄົນກໍບໍ່ມາ ບໍ່ໄດ້ກິນນຳກັນ. ອູ້ ຢ່າມັນ ກິນກ່ອນ ຢ່າມັນ. ໄອ້ຄູນນີ້ເລີ່ມຢາກຈະຫາຍແລ້ວ ໄອ້ຄູນນີ້ສະແດງວ່າ ບໍ່ມັກກິນເຫຼົ້າຫຼາຍ ເນາະ ແມ່ນບໍ່ຈິກ? ກໍຍັງລະ ຢ້ານມັນເດີ ຄັນມັນຫາຍແລ້ວໄປຢູ່ໝໍມັນເດີ ມາຢູ່ ເຂົາບອກ ເມື່ອຄືນເຮົາກໍບອກ ບອກເຂົາ ບອກຂ້ອຍຟັງບໍ່ຕິ ຢ້ານເຂົາຈຸດໄຟຂຶ້ນເຮືອນຂ້ອຍ. ບໍ່ ມັນບໍ່ເຮັດ ຈຸດໄດ້ ຈົນເຂົາມັດເຂົ້າຄຸກເລີຍເນາະ ມັນບໍ່ເຮັດ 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 ເຂົາຄົນ ຊື້ເຫຼົ້າມາໃຫ້ເຂົາ ບໍ່ໄດ້ມາກິນເຂົ້າກໍຢ່າມັນແຫຼະ. ບາງເທື່ອລາວມັນຊື້ມາເສຍແທ້ ເຮົາກໍເບິ່ງກໍເສຍແທ້ ລາວມາປະເສຍແທ້ ມີຄົນເອົາແທ້ ມັນກໍຫາຍ ມັນຊອກກິນ. ມື້ໃດມື້ຄືນນີ້ຫວາ ຜູ້ໃດມາເອົາ? ຈ້າ ມັນເອງ ມັນເສື້ອກະເປົາມັນເສຍ ຈັກກໍບໍ່ຮູ້. ມັນປອກ. ເອົາເດີພີ່ນ້ອງ ມາກິນເຂົ້າແຊບຂະໜາດພີ່ນ້ອງເອີຍ. ເດີພີ່ນ້ອງ ຂອບອົກຂອບໃຈທາງຍາແມ່ ອາເຈຍວອນເນາະ ບໍ່ມີເມຍ ພໍ່ສົມແພງນີ້ ພໍ່ແຊມເນາະ ມາຈາກຕະກຸນຍາແຊມບຸນຄຳພີ່ນ້ອງເອີຍ ພໍ່ແສງທອງທີ່ຮ່ວມດ້ວຍຊ່ວຍກັນ ວ່າຈົນເຮັດໃຫ້ມີໄກ່ເປັນອາຫານ ເຮັດຂວັນໃຫ້ສາວລີ. ບໍ່ໄດ້ເອົາຄລິບຊ້ຳພີ່ນ້ອງ ເຮັດໄວ້ໂພດເຮັດຜູ້ດຽວຊ້ຳ. ສາມຄົນເຮັດເລີຍ. ສະຫຼຸບແຕ່ເດິກ ນີ້ ເຮັດແຕ່ເດິກເນາະພີ່ນ້ອງ. ມັນບໍ່ລູກເຂີຍນີ້ ແຈ້ງແລ້ວ ໂອ້ ລູກເຂີຍນີ້ມັນບໍ່? ມັນ ມັນ ແຈ້ງເນາະ ກໍມັດຫັ້ນແຫຼະ ມັນເລີຍເນາະ ລູກເຂີຍມັນ ໂອ້ ນີ້ ມັນເນີ ມັນເນາະ ມັນ ລູກເຂີຍມັນເນາະ ລູກເຂີຍມັນ ມັນ ມັນເຮັດວຽກ ເຮັດວຽກເລີຍ ມັນເນາະ ເຮັດກໍວ່າມັນກໍມັນ. ຕົວເອງມັນລະບໍ່ ໂຕວ່າບໍ່ມັນເນາະ. ບໍ່ ຄົນລາວເຮົາແບບວ່າ ຄັນວ່າຍອມຮັບ ເຂົາຈະວ່າແບບເຂີນນະ. ເຂີນນີ້. ມື້ອື່ນລາວຊິໄດ້ໄປວຽງ ມື້ນີ້ນະມັດຂອງຕໍ່ແຂນກິນ ແລ້ວກະ ແລ້ວຕໍ່ໄປລະມື້ອື່ນຊື້ເຄື່ອງຊື້ຫຍັງລະ ຊື້ແລ້ວເດ້. ສ່ຳນັ້ນແຫຼະ ສ່ຳນັ້ນກໍຍັງໄດ້ໂອນນ້ອງເອີຍ ບໍ່ຊື້ຕໍ່ໄດ້ ພໍເລີຍ. ນ້ຳມວຍ ໂອ້ ນ້ຳມວຍ ນ້ຳມວຍ ເອົ້າ ລູກວ່າ ເອົາເງິນ ບໍ່ມີ ໂອ້ ເອົາເງິນຕົວອັນຊື້ຢາຊື້ໄດ້ຫວາ ເອົາໄປຊື້ຫຍັງຊັ້ນ ຈັ່ງ 500,000. ເທົ່ານັ້ນ ເທົ່ານັ້ນກ່ອນເນາະ ເທົ່ານັ້ນກ່ອນຈຶ່ງຊື້ເນາະ. ໄດ້ເງິນຫຼາຍກ່ອນຊິຊື້ເອົາ ພໍໄດ້ເງິນຫຼາຍແລ້ວ ເອົານ້ຳມວຍໝົດນະ ລຸ້ນນະ. ກັບລູກວ່າເອົາໝົດ ໂອ້ ເກັບກໍເອົາໝົດເລີຍ. ທຸກຄົນ ເອີ ບໍ່ ຂະໜາດລູກເອົາຖ່ານ ມາແລງນະ ຄັນນ້ອງນົກໄປບ້ານລະ ຢູ່ກະເປົາເຮົາຍັງມີ 300,000 400,000. ເອົາ ຈະເອົາ ໂອ້ ເຮົາເອົາໄວ້ເດີນທາງເດີ. ໂອ້ ມັນມີແຕ່ ເອົາ ຢາເຮົາກໍໃຫ້ລະ ອັນ ຄ່າຢາຫາຕັ້ງ 500,000 ແລ້ວ ໄປໂອນເຄື່ອງນີ້ກໍຖືເຂົາໄດ້ຮອດ 200,000 ປາຍຫັ້ນຕິ. ບໍ່ ເອົາໃຫ້ລາວ 50 ເອົາໃຫ້ລາວ 50 ເອົາ ຫາຕື່ມນະ. ບໍ່ ເຮີ້ຍ ອີພໍ່ມັນຂໍຊື້ລູກຫວາດ. ໂອ້ ວ່າຊັ້ນກະໄດ້ ເອົາໄປເອົາເດີ ໃຫ້ລູກເຂີຍເອົາໄປເອົາຫາເດີ. ອັນນີ້ແຫຼະ ກະເປົາຈັກຈະມີ ນ້ອງບໍ່ໄດ້ເກັບ ຢາຈຸບນີ້ ມັນມີອັນນາ ບ່ອນຂອງໜ່ວຍ ເຮັດເບິ່ງຂອງໜ່ວຍ ບໍ່ໄດ້ເບິ່ງຂອງໜ່ວຍ ມີແຕ່ອັນ ມີ 400,000 ກວ່າ. ພໍດີວ່າອັນລົງມາຫັ້ນນະ ພໍດີເຂົາໂທມາ ພາກັນຊອກໂທລະສັບ ຊອກໄປຊອກມາ ເອົາ ໄປໂທຫານ້ອງເພິ່ນນີ້ ຂ້ອຍວ່າຕົວເອງຍັດກະເປົາ ບໍ່ແມ່ນ ຂ້ອຍຖິ້ມຊະຫັ້ນ ພໍດີອຸ້ມອີ່ຫຼີຢູ່ຫັ້ນເດ້. ພໍດີໄປເອົາມາເກີດຢູ່ລົດ ເກີດຢູ່ລົດເນາະ. ໂອ້ ໄອ້ສາວລີນີ້ມັນລອດຕາຍດອກ ຫຼາຍເທື່ອ. ໂອ້ໂຫ ແລ້ວ ຕົ້ນມື້ເລີຍ. ບັດນີ້ບໍ່ຫາມານແລ້ວ ບັດນີ້ຫຼາຍລູກ ລູກຫຼາຍຄົນແລ້ວເດີ ໜຶ່ງຈອມ ສອງອີຍົງ ສາມອີເຕົ້າ ສີ່ອີບຸນຄຳ ອີບຸນຄຳເດີ ຊື່ເດີ ອີບຸນຄຳ. ຜູ້ຍິງຫຼືຜູ້ຊາຍກ່ອນ? ຜູ້ຊາຍ. ເອົ້າ ເງິນແມ່ ເງິນເບຍລະ ແລ້ວ ເບຍກໍບໍ່ໄດ້ແກະ. ນ້ອງຕິ ເຮົາບໍ່ກິນເບຍ. ກິນແມ. ກິນ ກິນ ກິນ. ເມົາ. ບັດນັ້ນ ບັດນັ້ນຈຶ່ງໃຫ້ເຂົາກິນ. ເອົາ ກິນຂ້າວແລ້ວ ບັດໜຶ່ງກິນຫຍັງ. ແບບອັນດົນໆກິນເທື່ອໜຶ່ງ ສ້າງຄວາມ ສາມັກຄີ ແອນ້ອຍກໍ ຄືພວກເຮົາຫ້າມກັນໄວ້ນະ ວ່າລູກສາວລີເປັນຜູ້ຍິງຜູ້ຊາຍ. ລືມລະວ່າຊັ້ນນະ. ຜູ້ຊາຍໄປຄຸຍເຍີະ 3 ຊົ່ວໂມງ. ຄັນຜູ້ຊາຍນະ ກະຊິຊື້ເຂົ້າມາ 2 ບາດ. ຄັນຜູ້ຊາຍນະ. ເອີ ຊື້ເຂົ້າມາຄຸຍນະ. ແມ່ບໍ່ເວົ້າຕິ. ເວົ້າ. ອ້າວ ລືມ. ບໍ່ ແບບຕອນນັ້ນ ຕອນນັ້ນບັກໄລ່ມັນຍັງຢູ່ຫວາ? ບໍ່. ອ້າວ ນີ້ແລ້ວ ອັນສາວລີມາມີລູກໄດ້ປະມານ ເນາະ ອ້າວ ຄັນມີຜູ້ຊາຍອາດຊິຊື້ຫຍັງໃຫ້ນ້ອງ ເພາະວ່າອ້າຍກໍສັ່ງຢູ່ແລ້ວ. ບໍ່ ເຈົ້າສັ່ງຂ້ອຍ. ບໍ່ ສັ່ງບັກໄລ່ຫັ້ນນະ. ແບບວ່າເຈົ້ານັ້ນວ່າຢາກໃຫ້ລູກນີ້ອັນເປັນຜູ້ຍິງເນາະ. ແລ້ວອັນຂ້ອຍນັ້ນໄດ້ຍິນອ້າຍເຟືອງວ່າອັນ ຫ່ວງອັນບັກໄລ່ຕອນມັນຍັງຢູ່ຫັ້ນວ່າຊິມີລູກຊາຍ. ແລ້ວຂ້ອຍນີ້ເບິ່ງສາວລີນີ້ ລາວມານີ້ ແລ້ວຂ້ອຍເບິ່ງວ່າ ເອ ເປັນອັນແບບນີ້ ຢ້ານຊິແມ່ນຜູ້ຊາຍ ເພາະວ່າຕອນມີທຳອິດລາວຄືວ່າເປັນເມີຍ ເປັນອັນຄືຂ້ອຍຫັ້ນນະ. ແລ້ວຂ້ອຍວ່າເປັນຜູ້ຊາຍ ແລ້ວຂ້ອຍອັນເຈົ້ານັ້ນຢາກໄດ້ຜູ້ຍິງ ແລ້ວເຈົ້າວ່າແນວໃດກໍຊິເປັນຜູ້ຍິງ ແລ້ວເຮົາຫັ້ນນັ້ນກັນໄວ້. ຕອນນັ້ນຂ້ອຍມີໃສ່ຄໍຢູ່ບາດໜຶ່ງ ເຈົ້າວ່າຄັນຖ້າວ່າບໍ່ແມ່ນອັນ ຄັນຖ້າແມ່ນຜູ້ຍິງລະ ເຈົ້າຊິເອົາຄຳຂ້ອຍ ຄັນແມ່ນຜູ້ຊາຍເຈົ້າຊິຊື້ໃຫ້ຂ້ອຍ 2 ບາດ. ບໍ່ມີເງິນ. ບໍ່ມີເງິນ. ອ້າຍນີ້ ໄດ້ຫາມາເດີ. ໄດ້ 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 ໄດ້. ບໍ່ເປັນຫຍັງ. ຊື້ ອ້າຍຕ້ອງໃຫ້ນ້ອງໄດ້ຄຳ 2 ບາດໃຫ້ໄດ້. ເອີ ໄດ້. ຄືອີ່ພໍ່ ລູກສາວຖາມຢອກນຳພໍ່ນີ້ ຄຳຊື້ໃຫ້ນ້ອງນົກຫັ້ນ 2 ບາດຫັ້ນນະ. ພໍດີອັນບໍ່ມີເງິນອັນແລ່ນອັນເປີດແບຣນນີ້ແຫຼະພີ່ນ້ອງ ເປີດບໍລິສັດນີ້ແຫຼະ ຂາຍເລີຍພີ່ນ້ອງ 2 ບາດ ຂາຍເລີຍໄປແລ່ນແບຣນ. ສະນັ້ນລະບ່າວບຸນນຳຕ້ອງຫາເງິນຄືນຊື້ໃຫ້ນ້ອງໃຫ້ໄດ້. ເຮົາສູ້ຈົນວ່າຮອດ ລູກສາວນີ້ ລູກສາວອີນົກນີ້ມັກຢອກຊຸມື້ຕົວນີ້ ອາດຈະບໍ່ໄດ້ ລູກສາວອີນົກ ເນາະ ນ້ອງເນາະ. ມັນຄືຕະກີ້ມັນບໍ່ຮອດ ລູກສາວອີນົກຫັ້ນຢອກນຳລູກອີບຸນນຳອີລູກ ເຈີຄືນບໍ່ ບໍ່ເຈີຄືນດອກ. ເຂົາວ່າແຫຼະ ສາມຄົນເຮົາກໍຕ້ອງທີມກັນເດີ ຢອກນຳກັນເນາະ. ຕາຍ ສົມມຸດວ່າອ້າຍຕາຍໄປກ່ອນ ມີຫຍັງຂ້ອຍກໍຊິມອບໃຫ້ພວກເຈົ້າໝົດເດີ. ເປັນວ່າຄັນຂ້ອຍໝົດອາຍຸ ຂ້ອຍກໍຢູ່ນີ້ ຂ້ອຍຊິມອບ ເລື່ອງວ່າຢາຕົວນີ້ຂ້ອຍຊິມອບໃຫ້ ພະຂ້ອຍຕົວນີ້ແຫຼະມັນສຳຄັນ ຂ້ອຍຊິມອບໃຫ້ເລີຍ ໃຫ້ພວກເຈົ້າ. ອ້າຍນ້ອງຂ້ອຍຢູ່ພຸ້ນ ຂ້ອຍບໍ່ຕ້ອງ ບໍ່ເວົ້າເລີຍ. ສົມມຸດຂ້ອຍຕາຍໄປ ຄັນຂ້ອຍບໍ່ມີລູກ ຄືລູກສາວລີນີ້ ຂ້ອຍຄິດວ່າ ຄັນວ່າລູກສາວລີຕົວນີ້ມັນບໍ່ເປັນແນວນີ້ເນາະ ບໍ່ແມ່ນລູກຂ້ອຍກໍຢ່າ ແຕ່ວ່າຂ້ອຍຊິເບິ່ງເລີຍ ໃຫຍ່ມາລະຂ້ອຍຊິສົ່ງເສີມໄປເຂົ້າໂຮງຮຽນ ລະກະດູແລອີ່ຫຼີກັບເຮົາ. ຂ້ອຍມີວັດຖຸຫຍັງຊິມອບໃຫ້ມັນນະ. ຕຶກມັນເປັນແນວນີ້ລະ ມັນເປັນບໍ່ໄດ້ ຄືບັກຢົງແທ້ແລ້ວ ບັກຢົງ. ເອີ ບັກຢົງໄປໃສ? ບໍ່ຕື່ນ ນອນ ເອີ ນອນ. ແນວນີ້ບໍ່ຕ້ອງຢ້ານ ເອົາໄປປົວດີເດີ ດີ ດີຄືເກົ່າ ບໍ່ຕ້ອງເປັນຫ່ວງ. ຂັບລົດບໍ່ໄດ້ ເນາະ ຊິວ່າໄດ້ ຊຸມື້ນີ້ເຂົາເປັນເຂົາກໍດີໝົດເດ້. ເຂົາຫາກເລື່ອງໜຶ່ງເຂົາກໍດີຂຶ້ນ ຄືອ້າຍເປັນຄົນນີ້ກໍດີ ກໍດີຄືກັນ ດີ ມັນຍັງມັກເລີຍ ອັນນີ້ເປັນຫຍັງລະ ເອີ ໄວ້ຢົງໄດ້ ເອີ ນາຍຍົງກັບອີມຸກນີ້ ແມ່ມຸກ ນີ້ ເອີ ອີມຸກຕົງມື ເອີ ແມ່ມຸກກິນເຂົ້າເນາະ ເອົາເຫຼົ້າຂ້ອຍກິນຂຶ້ນໄດ້ແຕ່ວ່າຂ້ອຍເມົາ. ຢ່າ ແມ່ເຖົ້າມີນີ້ ໃຫ້ເຈົ້າໄປເອົາກົກປຸກເດີ. ໂອ້ ໃຫ້ໄປນຳກັນຊ້ຳ ວ່າ ນ້ອງລົງກ່ອນນະ ໄປເອົາກົກປຸກນະ ເອີ ມາປາດ ໄປເອົາຢູ່ຫັ້ນນະ ປາດຈັກສາມແວ່ນເດີ ແວ່ນບາງໆເອົາ ແລ້ວກໍຕົ້ມ ຕົ້ມ ຕົ້ມ ຖ້າວ່າຢາກ ມັນຟົດສຸກແລ້ວກໍແມ່ນເອົານ້ຳໃຫ້ລາວກິນ ກິນເບິ່ງກັນວ່າ ຄັນຄັນມັນຈະເປັນແບບອັນພໍ່ເຖົ້າຈັນນັ້ນ ພໍ່ເຖົ້າຈັນນັ້ນກິນ ກິນ ທີນີ້ເລີຍບໍ່ຄ່ອຍກິນ ເອົາ ຖ້າກິນແລ້ວບໍ່ຄັນແລ້ວມັນ ນີ້ນ້ອງໆ ກິນບໍ່ໄດ້ ຂ້ອຍຈະບໍ່ກິນກໍ ອ້າວ ວ່າກິນນຳກັນ ເອົາກິນເອົາຄຳຄູນຈັກຈອກໜຶ່ງເນາະ ເອົາ ອໍ ໄອ້ຄູນເນາະ ບໍ່ມັກກິນ ບໍ່ ເຂົາແຄດເນາະ ວ່າເຮົາເປັນຄົນລັກ ລັກຊິເດີ ບໍ່ໄດ້ລັກຈັກເທື່ອຄືນນີ້ ເອີ ໄດ້ຖາມເຮັດຫຍັງ ມີຄົນລັກເຫຼົ້າຫັ້ນບໍ່? ມາຕິກມາ ບໍ່ໄດ້ລັກດອກ. ຄິດຮອດ ຄິດຮອດສາວຕິກ ຄິດຮອດແມ່ໝານໜ້ອຍ. ມັນວ່າອ້າຍອອກຖິ່ນ ກໍວ່ານ້ອງບໍ່ຕ້ອງຖິ້ມ ເອົາໄວ້ຫັ້ນ ຂ້ອຍວ່າເຮັດບ້ານເຮົານີ້ມີຄົນຫຼາຍ ມີພໍ່ກໍຢ່າ ຂ້ອຍວ່າເຮີບັກນຸ່ນເປັນພໍ່ຊະ ແທ້ເນາະ ຂ້ອຍຢາກໄດ້ເຮີບັກນຸ່ນກັບເຈົ້າຢູ່ນຳກັນ ແຕ່ກີ້ບັກນຸ່ນມັນຍັງນ້ອຍ ມັນຈ້າ ດຽວນີ້ມັນເຍີະແລ້ວ ອາຍຸແກ່ມັນຮັກກໍ ຮັກນ້ອງກໍແທ້ ຄັນວ່ານ້ອງກັບບັກນຸ່ນຢູ່ນຳກັນ ຂ້ອຍຈະໄປໂອນເບຍສາມລ້ານຊ່ອຍເລີຍ ສາມລ້ານຂ້ອຍຊ່ອຍເລີຍ ແລ້ວຂ້ອຍກໍຊ່ອຍເງິນ 500,000 ບໍ່ມີກໍຈະໂອນ ການລົງທຶນຂອງໄອ້ເຟືອງມັນໂອນຢ່າງດຽວນະ. ເອົາບໍ່ເນາະ ດຽວນີ້ມັນຮັກແລ້ວ ມັນອາຍຸມັນເຍີະແລ້ວ ຮັກກ່ອນ ເອົາແຕ່ຕົ້ນບັກຫຼອດ. ເອົານະພີ່ນ້ອງເອີຍເນາະ ຖືວ່າຄລິບນີ້ກໍຊິຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ ຄລິບນີ້ບ່າວນ້ອງຂໍກ່າວຄຳວ່າ ສະບາຍດີ.